ສະບາຍດີ EP ນີ້ຍົງພາທຸກຄົນມາທີ່ຮ້ານອາຫານນາດາວ ມາເອີ້ນວ່າເປັນງານລ້ຽງຂອບໃຈຂອງທາງການບິນໄທ ແລະກໍທາງ ທທທ ຫຼືວ່າການທ່ອງທ່ຽວແຫ່ງປະເທດໄທ. ມື້ນີ້ຍົງກະຊິໄດ້ມາເປັນກຽດ ຫຼັງຈາກທີ່ເພິ່ນໄດ້ໃຫ້ເຮົາໄປຊຽງໃໝ່ກັບແມ່ຮ່ອງສອນມາແລ້ວເນາະ ກະຖືວ່າໄປເອົາແລກປ່ຽນປະສົບການລະຫວ່າງຫ້າປະເທດ. ແລະຕອນນີ້ຍົງກະຮອດຮ້ານອາຫານນາດາວແລ້ວ ດຽວເຂົ້າໄປເບິ່ງບັນຍາກາດທາງໃນກັນເນາະ ມີຫຍັງແດ່ ແລະທີ່ສຳຄັນ ອາຫານແຊບໆຖ້າຢູ່. ນີ້ ວ້າວ ມີແຕ່ອາຫານແຊບໆນະ. ອັນນີ້ເປັນອໍເດີຟ ອັນນີ້ກໍຈະເປັນ ກ່ອນຈະເຂົ້າງານ ເຮົາຈະມາສຳຜັດລີ້ນກັນຈັກໜ້ອຍໜຶ່ງກ່ອນ. ອັນນີ້ເຮົາຈະເຂົ້າໄປທາງດ້ານໃນ. ໂອເຄ ດຽວເຮົານຳຍົງເຂົ້າໄປທາງດ້ານໃນ. ຍົງເຂົ້າມາໃນງານລະ ດຽວເພິ່ນຊິມີພິທີເປີດ ແລ້ວກະຮັບປະທານອາຫານຈັກໜ້ອຍໜຶ່ງ ແລ້ວກະຊິມີຮັບລາງວັນພ້ອມ ແຕ່ຊິໃຫ້ໝູ່ຂຶ້ນໄປແທນ ຍົງຊິບໍ່ຂຶ້ນໄປມື້ນີ້. ໂອເຄ ດຽວເບິ່ງບັນຍາກາດຈັກໜ້ອຍ. ເຂົ້າມາທາງດ້ານໃນງານແລ້ວ ຕອນນີ້ເພິ່ນກຳລັງກຽມພິທີເປີດ ກໍຈະມີແຂກ ມີສື່ມວນຊົນຈາກທາງຝັ່ງໄທ ແລ້ວກໍຝັ່ງລາວ. ບັນຍາກາດທາງດ້ານໃນຂອງຮ້ານອາຫານນາດາວ. ແລະກໍໃນມື້ນີ້ເອງ ຂ້າພະເຈົ້າເອງ ຜູ້ສະຖີ ເສີມມູນໄຊ ຫຼືວ່າຕຸກຕາ ຈາກທາງໂທລະພາບລາສກາ ຮູ້ສຶກດີໃຈ ແລະກໍເປັນກຽດຢ່າງຍິ່ງທີ່ໄດ້ມາຮັບການ ມາຮ່ວມງານนะครับ กับพวกเราในคืนวันนี้นะฮะ ก็อยากจะเรียนว่าพอได้รับการทาบทาม ของผู้ว่าการด้านตลาดเอเชีย และแปซิฟิกใต้ของการท่องเที่ยวแห่งประเทศไทยนะครับ ประเทศลาว ເຈົ້າ ຕ້ອງຂໍສະແດງຄວາມຍິນດີເນາະ. ຕອນນີ້ກິນເຂົ້າອີ່ມແດ່ລະ. ອັນນີ້ມີຊຸບນີ້ໃຊ່ໄໝ? ອັນນີ້ຊຸບບັກເອື້ອ ຫອມແທ້ ຫອມແທ້. ດຽວແປັບໜຶ່ງ ຊິໃຊ້ເວລາກິນຊຸບບັກເອື້ອກ່ອນ. ເອົາ ຂອບໃຈ. ດຽວແປັບໜຶ່ງຊິລອງ ດຽວລອງເບິ່ງ.